ບ່າວສອນຍັງຢູ່ບ້ານໜອງຄືເນາະ ເມືອງໄຊບົວທອງຄືເກົ່າ. ບ້ານຫຍັງເນາະ ຍັງບໍ່ເຫັນປ້າຍ. ຂີ່ລົດຮົ່ວ ຂີ່ລົດຮົ່ວ ປ່ຽນຢາງໜ້າໃຫ້ເຮົາແດ່. ອໍ ສວນຕົ້ນງິ້ວໂດຍສະເພາະພີ່ນ້ອງເອີຍ. ເລິກແທ້ນີ້ ຊື່ຈັ່ງໃດ? ຊື່ນ້ອງຊື່ຈັ່ງໃດ? ຊື່ສອນ. ອ້າວ ຄືຊື່ຄືອ້າຍ? ອ້າຍກໍຊື່ສອນຄືດຽວ. ເດ້ ເຊນ້ອຍ. ໂອ້ ມີແກ້ງຫີນ. ນີ້ເດ້ພີ່ນ້ອງ ຂົວຂ້າມນ້ຳເຊນ້ອຍ ເຮືອນຊານຂອງພີ່ນ້ອງຊາວບ້ານໂພນບົກ. ເຮົາກຳລັງເປັນແນວເລີ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວຜູ້ບ່າວສວຍງາມ ຝາກທ່ານຕິດຕາມ ກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ບ່າວສອນດ້ວຍນະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຍັງຢູ່ບ້ານໜອງຄືເນາະ ເມືອງໄຊບົວທອງຄືເກົ່າ. ບ້ານໜອງຄື ກາຍມາຫວ່າງກີ້ນີ້ກໍໜອງຄືຄືກັນ. ອໍ ສວຍງາມ ຄລາສສິກພີ່ນ້ອງເອີຍ. ເຮືອນເກົ່າຍັງຫຼາຍ. ບ້ານໜອງຄື ແຕ່ວ່າເປັນສອງຄຸ້ມ ເປັນບ້ານດຽວກັນ. ບ້ານໜອງຄືເນາະ ນີ້ກໍບ້ານຊົນເຜົ່າຜູ້ໄທຄືກັນພີ່ນ້ອງ. ໂຄ້ງກົກບົກ ໄປທ່ຽວແຄມເຊກ່ອນພີ່ນ້ອງເອີຍ. ສາຍເຊນ້ອຍ ນ້ຳເຊນ້ອຍຫັ້ນລະ ນ້ຳເຊນ້ອຍຈະໄຫຼລົງສູ່ແມ່ນ້ຳເຊບັ້ງໄຟ. ທາງໜ້ານີ້ມີອີກບ້ານໜຶ່ງ ບ້ານຫຍັງເນາະ ມີແຕ່ເຮືອນຫຼັງໃຫຍ່ແທ້. ບ້ານນີ້ງາມເດ້. ໂອ້ ໄວລຸ້ນ ໄດ້ໃຈຂະໜາດ. ບ້ານຫຍັງເນາະ ຍັງບໍ່ເຫັນປ້າຍ. ນີ້ເຮືອນຫຼັງງາມວ່າ. ບ້ານທົ່ງປາງ ເມືອງໄຊບົວທອງພີ່ນ້ອງ ບ້ານຊົນເຜົ່າຜູ້ໄທຄືກັນ. ອັນນີ້ກໍ ຫວ່າງກີ້ນີ້ຕີນລົດຮົ່ວພີ່ນ້ອງເອີຍ. ໂອ້ ໃຄແຕ່ມີຮ້ານຢູ່ໃນບ້ານເນາະ ຄັນບໍ່ຊັ້ນນີ້ຊວຍຄັກ ຢາງໃນຮົ່ວ ໃສ່ຢາງບໍ່ໄດ້ມາດຕະຖານ ຢ້ານຢາງມັນກັດພີ່ນ້ອງເອີຍ. ກວດສອບເບິ່ງກໍບໍ່ມີເຫຼັກ ບໍ່ມີອັນໃດປັກ. ໄປເບິ່ງແຄມເຊພີ່ນ້ອງ ຍັງຜ່ານອີກບ້ານໜຶ່ງຫຼືສອງບ້ານນີ້ແຫຼະ ຊິຮອດເຊນ້ອຍ. ໄລຍະນີ້ນ້ຳກໍຊິແຫ້ງ ຂ້າມໄປທາດນາງລາວກໍໄດ້ພີ່ນ້ອງ. ດຽວຊິໄປຖາມຊາວບ້ານເບິ່ງວ່າມັນໄກບໍ່ ທາດນາງລາວຈາກແຄມເຊໄປ. ຖ້າບໍ່ໄກ ບ່າວສອນຊິພາພີ່ນ້ອງໄປເລາະໄປທ່ຽວເບິ່ງເນາະ. ທາງໜ້ານີ້ມີພູເຂົາສວຍງາມ ເປັນພູດິນ. ເສັ້ນທາງນີ້ບໍ່ແມ່ນເສັ້ນທາງຫຼັກເນາະ ເສັ້ນທາງຫຼັກລະແມ່ນໄປພຸ້ນແຫຼະ ທາງບ້ານນ້ຳກະປໍ ຫຼືວ່າອອກໄປທາງທ່ານາງລາວ ເມືອງວິລະບູລີ. ໄປເສັ້ນນັ້ນລະຊິບໍ່ໄດ້ຂ້າມເຊນ້ອຍ. ມາທາງນີ້ໄປທ່ານາງລາວກໍໄດ້ຄືກັນ ແຕ່ວ່າໄດ້ຂ້າມເຊ ໄດ້ຂ້າມຂົວ. ມາຍາມຝົນນີ້ຄືຊິງາມພີ່ນ້ອງ ຂະໜາດມາຍາມແລ້ງ ໜ້າຮ້ອນກໍຍັງງາມ ກໍໄດ້ບັນຍາກາດ ໄດ້ຟີລໄປອີກແບບໜຶ່ງເນາະ. ຖະໜົນຫົນທາງກໍໂອເຄຢູ່ເນາະ ກໍບໍ່ໄດ້ເປັນຂຸມເປັນບໍ່ ຕ່າງແຕ່ວ່າບໍ່ໄດ້ປູຢາງຊື່ໆ ພີ່ນ້ອງ. ມາເຂດນີ້ເນາະ ເບີໂທລະສັບທີ່ບ່າວສອນໃຊ້ບໍ່ມີສັນຍານເນັດ ຄ້າຍອື່ນອາດຈະມີຢູ່ ແຕ່ວ່າຄ້າຍທີ່ບ່າວສອນໃຊ້ນີ້ບໍ່ມີສັນຍານເນັດເລີຍ ມີແຕ່ສັນຍານໂທ. ຈະມີສັນຍານສະເພາະເຂດບ້ານໃຫຍ່ໆ. ລາວນີ້ມີສີ່ຄ້າຍເນາະ ຄ້າຍມືຖືນີ້ ລາວເທເລຄອມ ຢູນີເທວ ທີທີແອວ ແລ້ວກະອີກຄ້າຍໜຶ່ງ ບີໂກ້ໄລ ບີໂກ້ບໍ ຫຍັງວ່າລືມແລ້ວພີ່ນ້ອງ. ໂຖ ວິວທາງໜ້າສວຍງາມຂະໜາດພີ່ນ້ອງເອີຍ ເປັນພູດິນພູສູງ. ແຖວນີ້ຢາກ ເຂດເມືອງໄຊບົວທອງຢາກຫາຍາກເນາະ ກ່ຽວກັບພູດິນ ສ່ວນຫຼາຍຈະມີແຕ່ພູຫີນປູນ. ໂອ້ ຮອດບ້ານແລ້ວ ບ້ານຫຍັງນໍນີ້? ບ້ານໃຫຍ່ຢູ່ເດ້. ຍັງບໍ່ທັນເຫັນປ້າຍບ້ານເນາະ. ບ້ານກຸດນ້ຳໃສ. ໂອ້ ບ້ານກຸດນ້ຳໃສພີ່ນ້ອງ. ເຄີຍໄດ້ຍິນຢູ່ ຄຸ້ນໆເນາະ ບ້ານກຸດນ້ຳໃສ ເມືອງໄຊບົວທອງ. ບ້ານໃຫຍ່ຢູ່ເດີ ຄຶ້ມງິ້ວຫຼາຍບ້ານນີ້. ຂີ່ລົດຮົ່ວ ຂີ່ລົດຮົ່ວ ປ່ຽນຢາງໜ້າໃຫ້ເຮົາແດ່. ຢາງລົດຮົ່ວ. ໂດຍ ຢ້ານມີໜາມປັກ ມີເຫຼັກປັກນະ ເຮົາເບິ່ງນີ້. ເຮົາປ່ຽນ ມັນມາຮົ່ວຢູ່ບ້ານໜອງຜືນີ້ແຫຼະ. ເຮົາປ່ຽນຢູ່ໜອງຜື ແລ້ວວິດອອກຈາກບ້ານມາຮົ່ວອີກ. ສວຍຂະໜາດ ສອງເທື່ອເລີຍ. ຈິງໆ ມັນຮົ່ວຢູ່ບ້ານເຮົາພຸ້ນແລ້ວເທື່ອໜຶ່ງ 3-4 ມື້ກ່ອນພຸ້ນ. ເຮົາຂີ່ມາຮອດອັນໜອງຜືແລ້ວມັນຮົ່ວອີກ. ວິດອອກຈາກຮ້ານມາຮອດບ້ານນີ້ມັນຮົ່ວອີກ. ຢ້ານມີແນວປັກນະເບິ່ງນີ້. ເຫຼັກກໍບໍ່ມີ. ບໍ່ມີ ເຫັນຮອຍແຕະຮອຍຮ້າວກໍບໍ່ມີ. ແລ້ວເປັນຫຍັງວະ? ໂອ້ ພີ້ ພີ້ ເຫຼັກປັກ. ເຫຼັກ ອັນນີ້ເຫຼັກນ້ອຍໆ. ເອີ ຊ້ຽນ ຊ້ຽນບໍ? ຊ້ຽນມັນນີ້ແຫຼະນີ້. ແລ້ວອັນນີ້ຄີບອອກເນາະ. ໂອ້ຍ ສົມພໍແລ້ວຊະ. ຖ້າວ່າຢາງອັນນັ້ນກະ ມັນກະໜ້າຈະກຸ້ມຢູ່ຕິ ມື້ໜຶ່ງສອງມື້ເນາະ. ຊ້ຽນປັກ ຄັກລະແບບນີ້. ປ່ຽນແລ້ວກໍຮົ່ວອີກ ຄັນບໍ່ ເຮົາບໍ່ກວດເຫັນນີ້. ບໍ່ກວດເຫັນນີ້ ເຫັນແລ້ວກໍປັກອີກ. ອ້າຍເພິ່ນກຳລັງໄປເອົາຢາງໃນເນາະພີ່ນ້ອງເອີຍ. ມີຊ້ຽນປັກ ພໍແລ້ວມັນຮົ່ວ. ເອົາມາໃຫ້ບ່າວບໍ? ຂອບໃຈເດີ ຂອບໃຈອີ່ຫຼ້າ ເອົານ້ຳມາໃຫ້. ບັນຍາກາດຢູ່ທີ່ບ້ານກຸດນ້ຳໃສ. ແປງແລ້ວບັດນີ້ພີ່ນ້ອງເອີຍ ພາວະນາຢ່າຮົ່ວອີກເດີເນາະ. ຊ້ຽນກໍເອົາອອກແລ້ວ ຖ້າຮົ່ວອີກບໍ່ມີເງິນແປງແທ້ໆ. ອັນຊິໃຊ້ເງິນໂອນກໍ ແຖວນີ້ເຂົາບໍ່ໃຊ້ QR code. ໄປເບິ່ງແຄມເຊບັດນີ້ພີ່ນ້ອງ. ເວລາພໍກໍຊິຂ້າມໄປກິນທາງຝັ່ງສະຫວັນນະເຂດ. ຕອນນີ້ອາກາດເລີ່ມຮ້ອນແລ້ວພີ່ນ້ອງເອີຍ. ບໍ່ຮູ້ຊື່ວ່າພູຫຍັງພີ່ນ້ອງນີ້. ພູດິນ ໜ້າຈະເປັນປ່າສະຫງວນແຫ່ງຊາດ. ເບິ່ງຕົ້ນໄມ້ໃຫຍ່ຍັງຫຼາຍ. ທາງໜ້າມີອີກບ້ານໜຶ່ງ. ານເນັດ. ໄປຖ້າເບິ່ງປ້າຍບ້ານເອົາ. ອໍ ສວນຕົ້ນງິ້ວໂດຍສະເພາະພີ່ນ້ອງເອີຍ ເລິກແທ້ນີ້ ຫຼາຍຂະໜາດເລີຍ ຕົ້ນງິ້ວພີ່ນ້ອງເອີຍ ເປັນໝາກຫຼາຍຂະໜາດ. ບ້ານທ່າແຮ່ ໂອ້ ບ້ານທ່າແຮ່ ເລາະເບິ່ງບັນຍາກາດບ້ານທ່າແຮ່ກ່ອນ. ຕົ້ນງິ້ວຫຼາຍຢູ່ວ່າ. ເຂົ້າໄປໃນນີ້ເປັນບ້ານຫຍັງ? ທ່າແຮ່ ໄປພຸ້ນເປັນບ້ານທ່າແຮ່ເໜືອ. ແມ່ນ ຂຶ້ນໄປທາງນີ້ກະບ້ານທົ່ງ. ບ້ານຫຍັງເກາະ? ບ້ານທົ່ງ. ບ້ານທົ່ງ. ແມ່ນ. ລັດໂຄ້ງໄປນ້ຳກະປໍໄດ້ບໍ່? ໄດ້ ໄປພຸ້ນເລາະ ຂຶ້ນໄປພຸ້ນ ຮອດບ້ານທົ່ງແລ້ວກະປາກະສະ. ກະສະ ນ້ຳກະປໍ. ປາກະສະ ແລ້ວກະປາໂກ້ຍ ປາໂກ້ຍ ແລ້ວກະຂຶ້ນໄປອີກ ກະປໍ. ແລ້ວກະໂຄ້ງລົງນາພ້າວໄດ້? ໄດ້ ລົງແບບ ອ້າຍວ່າຊິກັບທາງນີ້ວ່າ ວ່າກັບທາງເກົ່າ ແລ້ວລັດໄປນາພ້າວນີ້ ໄປທາງພີ້ເອົາເນາະ. ອ້າຍມາທ່ຽວ ມາທ່ຽວ ມາຫຼິ້ນ ມາຖ່າຍຄລິບຖ່າຍຮູບຫັ້ນນະ. ນ້ອງຊື່ຈັ່ງໃດ? ຊື່ນ້ອງຊື່ຈັ່ງໃດ? ຊື່ສອນ. ອ້າວ ຄືຊື່ຄືອ້າຍ ອ້າຍກໍຊື່ສອນຄືດຽວ. ຍິນດີທີ່ຮູ້ຈັກເດີ ອ້າຍຊື່ສອນຄືດຽວ. ເຟສບຸກອ້າຍ ບ່າວສອນອອນທົວ. ມີສັນຍານບໍ່? ມີຢູ່. ໃຊ້ ເຈົ້າໃຊ້ຫຼັກຫຍັງ? ໃຊ້ຫຼັກ 9. ອ້າຍໃຊ້ຫຼັກ 5 ສົມພໍແລ້ວ. ຢູ່ນີ້ບໍ່ມີສັນຍານຫຼັກ 5. ໂອ້ ເກມຊະ ເກມ ເກມ. ເຂົ້າເບິ່ງແຜນທີ່ກໍບໍ່ໄດ້. ນ້ອງຊື່ສອນເນາະ ອ້າຍກໍຊື່ສອນຄືດຽວ. ເບິ່ງແມ່ ບໍ່ເຊື່ອເພຈອ້າຍນະ. ບ່າວສອນອອນທົວ ເຫັນບໍ່? ໃສ່ເບິ່ງດູ. ແມ່ນໆ ເຟສອ້າຍນະ. ຕິດຕາມຢູ່. ຕິດຕາມໄດ້ດົນແລ້ວບໍ່? ແມ່ນ. ເອົາແລ້ວ ຂອບໃຈ ຂອບໃຈຊັ້ນນະ. ໂອ້ ນ້ອງເພິ່ນຂາຍປີ້ງໄກ່ນຳເນາະ. ຕິດຕາມໄດ້ດົນບໍ່? ດົນແລ້ວ. ໂອ້ ຂອບໃຈເດີ ຄິດວ່າຊິບໍ່ເຈີຄົນຮູ້ຈັກໄດ໋ມື້ນີ້. ບໍ່ເຄີຍມາຈັກເທື່ອ ອ້າຍຢາກລອງມາເບິ່ງແຖວນີ້ຫັ້ນນະ. ສ່ວນຫຼາຍໄປຮອດແຕ່ຖ້ຳປ່າກ້ວຍ. ບໍ່ໄປຫຼິ້ນບໍ່ຖ້ຳປ່າກ້ວຍນະ? ໄປຢູ່. ມື້ໃດໄປ? ໄປແຕ່ດົນແລ້ວ. ບໍ່ໄປອີກບໍ່? ເຂົາວ່າຊິມີວົງດົນຕີມາເດ້. ສົງການພຸ້ນແຫຼະໄປ. ວັນທີ 3 ທີ 4 ນີ້ນະ ເດືອນໜ້ານີ້. ໂອ້ ບໍ່ໄດ້ໄປດອກອັນນີ້. ແກ້ວໂຊກໄຊໄດ້ມາເດ້. ກັບແມ່ນຫຍັງວະ ວັນທີ 20 ປາຍນີ້ ບ້ານດົງນາຄຳ. ແຖວໃດດົງນາຄຳນະ? ດົງນາຄຳ ແກ້ວໂຊກໄຊຊິມາ. ຊິແມ່ນບຸນບ້ານບໍ່ ບຸນຫຍັງ? ຢູ່ແຖວໃດດົງນາຄຳ? ບໍ່ຮູ້ບໍ່? ຂາຍໄປທາງນີ້. ໂອ້ ອັນນີ້ໄສ້ກອກເນາະ. ໂອ້ ຊື່ຄືກັນເລີຍບາດນີ້. ນ້ອງສອນ ຍັງໂສດຕິ? ຍັງໂສດບໍ່? ໂອ້ ອ້າຍຄືວ່າມີຄອບຄົວໄດ໋. ຍັງໂສດ ຍັງໂສດ. ບ້ານທ່າແຮ່ເນາະ. ພີ່ນ້ອງເຮົາຜູ້ໃດມາທ່ຽວບ້ານທ່າແຮ່ ມາແວ່ອຸດໜູນນ້ອງໄດ້ເນາະ ນ້ອງສອນ. ອໍ ຕົ້ນງິ້ວຫຼາຍອີ່ຫຼີ. ໄປເບິ່ງແຄມເຊເນາະ ທາງໜ້າເປັນເຊນ້ອຍ ຝັ່ງນັ້ນເປັນຝັ່ງສະຫວັນນະເຂດ. ໂອ້ ດີໃຈເນາະ ມາພໍ້ FC ນ້ອງສອນ ເພິ່ນຕິດຕາມຢູ່ໃນເຟສບຸກ ເຟສບຸກບ່າວສອນ ພິມພາສາໄທເດີ ບ່າວສອນອອນທົວ. ໂອ້ ສາຍເຊນ້ອຍເດີພີ່ນ້ອງ. ອາກາດເລີ່ມຮ້ອນແລ້ວ ຕອນນີ້ 11 ໂມງເຄິ່ງລະ. ພູເຂົາຈະຢູ່ທາງຝັ່ງສະຫວັນນະເຂດເນາະ. ມີຂົວຂ້າມໄປເດີພີ່ນ້ອງ ເປັນຂົວທີ່ຊາວບ້ານເຂົາເຈົ້າເຮັດເອງ. ເດ້ ເຊນ້ອຍ. ໂອ້ ນ້ຳຫຼາຍວ່ະ. ນີ້ຄືສາຍເຊນ້ອຍພີ່ນ້ອງເອີຍ ນ້ຳໃສ ເປັນຕາອາບ ເປັນຕາລອຍວ່ະ. ສອງຟາກຝັ່ງຄຳມ່ວນ ສະຫວັນນະເຂດ. ຝັ່ງນັ້ນອາດຈະເປັນເມືອງວິລະບູລີລະ ໜ້າຈະບໍ່ແມ່ນເມືອງອາດສະພອນ. ກໍໄມ້ໄຜ່ພີ່ນ້ອງເອີຍ ປາໂທ້ ລຳໃຫຍ່ຂະໜາດ. ເປັນທີ່ດິນຂອງນ້ອງສອນເນາະ. ໂອ້ ນີ້ຕົ້ນງິ້ວແຫຼະພີ່ນ້ອງເອີຍ ຕົ້ນງິ້ວຫຼາຍອີ່ຫຼີ ຢູ່ບ້ານທ່າແຮ່ ທ່າແຮ່ໃຕ້. ງາມເນາະ ບ້ານທ່າແຮ່ເນາະ ທ່າແຮ່ໃຕ້ເນາະນີ້ເນາະ. ອາບນ້ຳອາບໃນລະໄປອາບຢູ່ເຊ ເຊຫ້ອງນ້ຳ. ປັບມາກໍໄດ້. ເໝາະເຈາະເລີຍຮ້ານນ້ອງສອນນີ້. ຜູ້ບ່າວຂີ່ລົດໂຄ້ງມາ ແລ້ວກໍມາແວ່ຮ້ານນີ້. ກາຍໂຄ້ງເລີຍ ກາຍໂຄ້ງຫວາ ເອົາແວ່ໂຄ້ງນີ້ແຫຼະ. ຫຼາຍ ນ້ຳປັ່ນເນາະ ນ້ຳປັ່ນ ຂາຍປີ້ງໄກ່ ຕອນແລງມາຂາຍຈ້າມເອັນ. ໂອ້ ຄັກແລ້ວ ຄັກແລ້ວ ພໍໄດ້ນີ້ເນາະ ຄັກແລ້ວສ່ຳນີ້. ຈັບກັນເດີນ້ອງສອນເດີ ຂອບໃຈຫຼາຍ ຂອບໃຈຫຼາຍ ທີ່ໃຫ້ເຊົາເມື່ອຍ. ຕົ້ນງິ້ວຫຼາຍແຮງບ້ານນີ້ພີ່ນ້ອງເອີຍ ບ້ານທ່າແຮ່ໃຕ້ ເປັນຮ້ານຄ້າປະຈຳບ້ານ. ດ່ານໄດ້ມີດ່ານ ເທົ່າໃດ ຄັນເທົ່າໃດ ລົດຈັກນີ້? 10 ພັນ. ເຊນ້ອຍ ມີດ່ານເດ້ ເພິ່ນເຮັດຂົວ ພີ່ນ້ອງຊາວບ້ານເຮັດເອງນະ ແລ້ວກໍເກັບເງິນຄ່າຂ້າມລົດຈັກຄັນລະ 10. ໂອ້ ນ້ຳໃສວະ. ໂອ້ ມີແກ້ງຫີນ ເປັນບ່ອນອາບນ້ຳເນາະ. ເອົາ ຖາມກ່ອນ ບັດເຮົາຂ້າມໄປພຸ້ນແລ້ວ ຂ້າມມານີ້ເສຍອີກບໍ່? ເປັນ 20 ໄປເບິ່ງຂົວຊື່ໆ ເສຍ 10 ບໍ່? ເຮົາບໍ່ໄດ້ຂ້າມໄປສະຫວັນນະ ໄປເບິ່ງຂົວຢູ່ລຸ່ມນີ້ ແລ້ວກໍຂຶ້ນມາເສຍ 10 ບໍ່? ໄຄແນ່ຊະ ຊິໄປເບິ່ງຂົວຊື່ໆ ໄປເບິ່ງນ້ຳ. ອາຍກ້ອງ. ລູກສາວບໍ່? ບໍ່ ຫຼານ ຫຼານ. ລູກເຈົ້າຜູ້ໃດຊະ? ຜູ້ດຽວນີ້? ທາງນັ້ນອາດສະພອນບໍ່? ແມ່ນລະ. ທີ່ວ່າວິລະໃດ? ແມ່ນ ອາດສະພອນ. ໂດຍ ໂດຍ ໄປເບິ່ງກ່ອນ ເປີດທາງໃຫ້ອ້າຍເດີ ຊິໄປຊົມຂົວ. ນີ້ເດ້ພີ່ນ້ອງ ຂົວຂ້າມນ້ຳເຊນ້ອຍ ບ້ານທ່າແຮ່ ຫາບ້ານໂພນບົກ ຂົວໄມ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ລົດໄຖລົດຈັກສາມາດໄປໄດ້. ຝັ່ງບ້ານໂພນບົກກໍງາມເດ້ພີ່ນ້ອງ ຕົ້ນງິ້ວກໍຫຼາຍຄືກັນເນາະ. ໂອ້ ເພິ່ນເຮັດຂົວສະເພາະຍາມແລ້ງເນາະ ຍາມຝົນນີ້ກໍໃຊ້ເຮືອຂ້າມພີ່ນ້ອງ ໃຊ້ໄມ້ເຮັດລ້ວນໆເລີຍເນາະ. ມີແຕ່ເຫຼັກຕະປູຕອກຊື່ໆ ພີ່ນ້ອງ ໃຊ້ແຕ່ເຫຼັກຕະປູຕອກ ກາຍນັ້ນລະເປັນໄມ້ໝົດ. ຜູ້ບ່າວໄທບ້ານເຂົາເຈົ້າມາຫຼິ້ນ ມາອາບນ້ຳ ບັນຍາກາດດີ ວິວງາມພີ່ນ້ອງ. ບ້ານໂພນບົກ ເມືອງອາດສະພອນເດີພີ່ນ້ອງ ບໍ່ແມ່ນເມືອງວິລະ. ສອງຝັ່ງສະຫວັນຄຳມ່ວນ ເຮືອນຊານຂອງພີ່ນ້ອງຊາວບ້ານໂພນບົກ ສ່ວນຫຼາຍກໍເປັນເຮືອນໄມ້. ແອ້ມຝາກະແຕະກໍຍັງມີພີ່ນ້ອງເອີຍ. ນີ້ໜ້າຈະແມ່ນທາງເລກ 10 ທາງໄປເມືອງວິລະ. ກໍຍັງບໍ່ທັນໄດ້ສ້ອມແປງ ບໍ່ທັນປັບປຸງ. ເປັນບ້ານບໍ່ໃຫຍ່ພໍປານໃດເນາະ ບ້ານໂພນບົກ ເມືອງອາດສະພອນ. ຄລາສສິກຂະໜາດເຮືອນຫຼັງນີ້ ມີໄຟຟ້າໃຊ້ເດີພີ່ນ້ອງ. ຕົ້ນງິ້ວນີ້ ຕົ້ນງິ້ວຫຼາຍອີ່ຫຼີ. ລົດໃຫຍ່ 10 ພັນ ລົດຈັກ 5,000 ລົດຫຍັງນີ້ ລົດຫຍັງ 2,000 ນີ້ ລົດຖີບບໍ່? ລົດຖີບບໍ່ 2,000 ຮະ? ລົດຫຍັງ 2,000 ໜ້ອຍ? ຮະ? ລົດຈັກ 20 ພັນ ລົດຈັກ 20 ຕິ ເດ້ ຕິດຢູ່ນີ້ຕິ 5,000 ນີ້. ລົດໃຫຍ່ 10 ພັນ ເຂົາຕິດຢູ່ນີ້. ລົດຈັກ 5,000 ນີ້ ລົດຫຍັງນີ້ ລົດ 2,000 ກີບນີ້. ໂອ້ ເມືອລະບໍ່ໂພະ? ເຢັນຄັກນະບັດນີ້ເນາະ. ໂດຍ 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 ໂດຍ. ສອງຟາກຝັ່ງນີ້ໜ້າຈະເປັນຊົນເຜົ່າມາກອງ ພີ່ນ້ອງເອີຍ. ຖາມເພິ່ນ ເພິ່ນວ່າຊົນເຜົ່າລາວເທິງ ຊົນເຜົ່າລາວເທິງບໍ່ມີເນາະ. ຊົນຊາດລາວເທິງລະມີແຕ່ກີ້ນະ ດຽວນີ້ເພິ່ນບໍ່ໃຫ້ເອີ້ນຊົນຊາດລາວເທິງ ລາວລຸ່ມ ຫຼືວ່າລາວສູງ ເພິ່ນໃຫ້ຈັດເປັນຊົນເຜົ່າ. ເອົາ ກຳລັງເປັນແນວເລີ ໄປມີໄດ້ບໍ່? ຊ້ອນກັນບໍ່ໄດ້ພີ່ນ້ອງ ລົດມັນໂຍກເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ມາຮອດນີ້ ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.